ກອກໝໍ້ຕົວໃຫຍ່ເລີຍ. ມາແລ້ວ ມາແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ສູ່ຄົນ. ໃຜເບິ່ງຄລິບນີ້ຂໍໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ມື້ນີ້ຊິພາບ່າວເລາະອອກໄປເລາະປ່າເລາະດົງຂຶ້ນທາງເທິງ ແຖວໆເຮົາໄດ້ໝູ ແຖວໆເຄີຍໄດ້ບ່າງ ຊິຂຶ້ນໄປຫາກົກໝາກພີ່ນ້ອງ. ແຕ່ວ່າທີມງານເຮົາສາມຄົນຊິເມືອ ສາມຄົນຟັງເບິ່ງ ຊິນອນຕໍ່ ໃຫ້ບ່າວພາງໄປສົ່ງ. ຄັນຖ້າບ່າວພາງສະດວກ ໃຫ້ບ່າວພາງກັບມາ, ຖ້າເພິ່ນບໍ່ສະດວກ ໃຫ້ລາວເມືອນຳກັນເລີຍ. ຕອນເຊົ້າມືດບ່າວພາງຊິລົງມາເອົາອີກ ເພາະວ່າອາຫານການກິນຍັງບໍ່ໄດ້ພີ່ນ້ອງ, ບໍ່ກ້າກັບບ້ານແລ້ວ ຫາກິນບໍ່ໝານ. ບໍ່ໄດ້ກໍຂໍໃຫ້ໄດ້ປາໄດ້ຫຍັງ ແລ້ວກະໄດ້ກະຮອກ ຊິເມືອຕ້ອນລູກຕ້ອນເມຍ. ເປັນຈັ່ງໃດບ່າວເລາະ ໝັ້ນໃຈຈັກເປີເຊັນ? ໝັ້ນໃຈແຫຼະ 90 80 ແຫຼະ ໝັ້ນໃຈ. ໂອ້ຍ ຊົງເພິ່ນເບິດສະພາບໄປພີ່ນ້ອງ ເບິດອາຍຸແລ້ວ. ທຳມະດາ ທຳມະດາ. ຊົງນັກຄອບຄົວເນາະ. ພຸ້ນນະ ທາງຫຼັງທາງໜ້າບ່າວເລາະກໍບໍ່ມີຊົງນຸ່ງ ຄູ່ກັນ ຄູ່ກັນ ຄືກັນເລີຍພີ່ນ້ອງເອີຍ. ຂໍອະນຸຍາດເບິ່ງນະ ຊົງດຽວ ເຮັດສ່ຽວກັນນະ ຖືກອີ່ຫຼີກັບບ່າວເລາະ ຊົງແຕ່ລະຄົນ ຕ້ອງໄດ້ຊົງ ຊື້ຊົງໃໝ່ໆ ພີ່ນ້ອງ ໃສ່ແບບມັນມັກຂາດກົ້ນຕະຫຼອດ ມາຮອດບ້ານ ຄືກັນ ມັກຂາດທາງຫຼັງນະ ໄດ້ຂາດເດ້ ຂາດທາງຫຼັງແລ້ວຂາດກົ້ນນີ້ແຫຼະນີ້. ຊົງບ່າວເລາະຄືກັນ ມັກຂາດທາງຫຼັງ. ພໍດີມາຮອດບ້ານ ຮອດເຮືອນໃຫ້ແມ່ພິມເພິ່ນຫຍິບເນາະ ບ່າວເລາະ. ບ່າວເລາະຄັກແລ້ວ ເມຍຫຍິບໃຫ້ ເອົາເຂັມ ຊິຂຶ້ນໄປຕາມນີ້ແຫຼະພີ່ນ້ອງເອີຍ. ແຕ່ວ່າຝົນຕົກເດ້ ສັງເກດເບິ່ງ ຝົນຕົກມື້ວານມື້ຊືນນີ້ຝົນຕົກ ຝົນຕົກກໍຍັງຮ້ອນ ແດດກໍແດດ ຮ້ອນກໍຮ້ອນ. ເກີດເປັນຄົນນີ້ມັນຍາກອີ່ຫຼີເດ້ ໜາວຫຼາຍກໍບໍ່ໄດ້ ຝົນຕົກໜັກກໍບໍ່ໄດ້ ອາກາດຮ້ອນກໍຢູ່ບໍ່ໄດ້ອີກ ຂຶ້ນໄປຈັກໜ້ອຍກໍເມື່ອຍ ໃຊ້ເວລາຂຶ້ນຊິເຂົ້າ 2 ຊົ່ວໂມງ 2 ຊົ່ວໂມງປາຍນີ້ແຫຼະ ຂຶ້ນແຕ່ລະເທື່ອ. ຄ່ອຍຂຶ້ນຄ່ອຍໄປ. ຝາກຄວາມຄິດຮອດ FC ທຸກຄົນແດ່ເດີພີ່ນ້ອງເອີຍ. ເຮົາກໍຄິດຮອດຄືກັນນັ້ນແຫຼ້ວ. ເມືອຈາກນີ້ແລ້ວກະກົ້ນມັນພີ່ນ້ອງ ກົ້ນມັນຍັງບໍ່ແລ້ວ ລາຄາມັນລົງຕະຫຼອດເລີຍ. ຂຶ້ນໄປແຕ່ລະເທື່ອ ສອງສາມພັກ ໄດ້ພັກຜ່ອນເມື່ອຍ. ໄປແຕ່ລະເທື່ອ ເຄີຍໄດ້ບາງ ແລະກະເຄີຍພໍ້ຢູ່ ແຕ່ວ່າມາລອບນີ້ ເຫັນບາງ ເຮົາບໍ່ສາມາດເອົາໄດ້ ຕົ້ນໄມ້ສູງ ສູງຂະໜາດເລີຍ. ເມື່ອຍພີ່ນ້ອງເອີຍ ເມື່ອຍ ຢາກລວຍ ມາ ຢາກລວຍນຳໝູ່ເດ້. ຊີວິດນີ້ມີແຕ່ທຸກກັບຍາກ ທຸກຕະຫຼອດ. ເມື່ອຍຄືກັນ ມາຮອດບ້ານ ຕັດຕໍ່ຄລິບ ແລ້ວກະຕັດຢາງໂບງແດ່ ຂ້ອຍຕັດຢາງໂບງ ຕັດຕອນແລງ ຢາງໂບງເຮັດນຳກັນກັບພໍ່ແມ່ຕັ້ງແຕ່ຍັງບໍ່ໄດ້ສ້າງຄອບຄົວບໍ່ລອຍ ຫາກະຂາຍປີນີ້ ຕັ້ງດົນອີ່ຫຼີເນາະ. ເມືອຈາກນີ້ຈັກກະໄດ້ຂາຍມັນອີກ ບໍ່ເລາະຍັງບໍ່ແລ້ວບໍ່ ຍັງຈັກສວນ ຍັງສອງອີກ ແລ້ວກະຕໍ່ອີກ ທາງໄຮ່ອີກ ທາງໄຮ່ ອີກສວນໜຶ່ງ ທາງໄຮ່ຍັງບໍ່ແລ້ວ ຍັງ ແຕ່ແລ້ວແລ້ວສວນໜຶ່ງ. ໂອ້ ຍັງຕໍ່ອີກ ທາງຫຼາຍປີນີ້ເນາະ. ປູກຫຍັງ? ປູກໝາກລິດ ປູກເຂົ້າເລີຍ ປູກເຂົ້າ ຢ້ານວ່າປູກຢາງພາລາ. ໂອ້ຍ ຊົງກະຂາດໄງ. ໂອ້ ອີກບໍ່ດົນນີ້ຊິໄດ້ເປັນພໍ່ແລ້ວເນາະ. ຢ່າລືມເດ້ ໂຕອ້າຍເວົ້າ ໃສ່ສິລິພອນນຳໄພພົງໂລດ ຄັນໄດ້ລູກຍິງ. ບໍ່ມີເດ້ຢູ່ບ້ານເຮົາ ສິລິພອນໄພພົງເນາະ ບໍ່ມີແຫຼະ ກັບເບິນ. ຄັນລູກຜູ້ຊາຍນີ້ໃສ່ເບິນກໍໄດ້ ໄມ້ໄທໃຈຕາວັນກໍໄດ້ ຄັນໄດ້ລູກຜູ້ຊາຍ. ເບິນເດ້ ຄືບໍ່ມີລົມເດ້ເນາະ ສອງມື້ນີ້. ໄກ່ປ່າກໍຫຼາຍໆ ພີ່ນ້ອງເອີຍ ຕອນເຊົ້າກັບຕອນແລງ. ປີກາຍໄດ້ປະມານສາມສີ່ໂຕແລ້ວ ໄດ້ໄກ່. ປີນີ້ຫາກໍໄດ້ໂຕດຽວ ວ່າຊິຊື້ໄກ່ຕໍ່ ໄດ້ໄກ່ຕໍ່ນະ ຄັກໄດ້ບໍ່ເລາະ? ຄັກຢູ່ ໄດ້ໄກ່ຕໍ່ ຍາມນີ້ ຍາມນີ້ເລີ່ມຫ້າວແລ້ວໄກ່ຕໍ່. ຈຸດເຮົາຢູ່ແຫຼະ ແຕ່ລະເທື່ອພໍບາງ ແລ້ວກໍເຄີຍໄດ້ບາງ ມັນເປັນດອກໄມ້ດອກຫຍັງ ມັນເປັນໝາກ ຕອນແລງໆລົງມາແຖວໆນີ້ແຫຼະ ຊິອອກໄປລອງການເບິ່ງ ຕົ້ນໄມ້ສູງ. ທຳມະຊາດສວຍງາມ ອຸດົມສົມບູນ ຕົ້ນໄມ້ໃຫຍ່ນ້ອຍ. ມາ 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 ມາເລາະ ຂຶ້ນ ຂຶ້ນ ຂຶ້ນ. ເມື່ອຍ ເມື່ອຍພີ່ນ້ອງ ຍັງອີກຊົ່ວໂມງໜຶ່ງ ຜ່ານໄປຊົ່ວໂມງໜຶ່ງແລ້ວ ເມື່ອຍ. ຕອນນີ້ເວລາ 3 ໂມງກາຍແລ້ວ ຍັງບໍ່ໄດ້ກິນເຂົ້າທ່ຽງ. ຈຸດເຮົາຢູ່ແມ່ນຊົມວິວທຳມະຊາດສວຍງາມ ມັນເປັນອ່າງເກັບນ້ຳເຂື່ອນເຊລະນອງ. ເຫັນບໍ່ພີ່ນ້ອງ? ມີນ້ຳ ມັກຫາຢູ່ຫາກິນຈົນລືມກິນເຂົ້າ ບັດຂຶ້ນມາຢາກເຂົ້າ ຢາກເຂົ້າແຮງຂະໜາດ. ສະໄໝນ້ອຍໆເຄີຍໃສ່ເບັດໃສ່ມອງ ຂີ້ຄ້ານໄປໂຮງຮຽນຫັ້ນນະ ແມ່ໃຫ້ໄປໂຮງຮຽນ ຂີ້ຄ້ານໄປໂຮງຮຽນ ຈົນໃຫ້ນາຍຄູຕາຍ. ຂີ້ຄ້ານໄປໂຮງຮຽນ ມັກຫາຢູ່ຫາກິນຕັ້ງແຕ່ເດັກເລີຍ. ສູງຂະໜາດ ຂຶ້ນບໍ່ໄດ້ເລີຍ. ຂຶ້ນໄປມີແຕ່ບ່ອນດຽວນັ້ນແຫຼະ ເສັ້ນທາງຂຶ້ນ. ເຮັດຄລິບ ບາງມື້ກໍໄດ້ຄລິບ ບາງມື້ບໍ່ໄດ້ຄລິບ. ຖ່າຍຄລິບບໍ່ຄັກ ເຮົາກໍລົບຖິ້ມ. ບໍ່ແມ່ນວ່າງ່າຍເຮັດຄລິບ ສຳລັບນາຍພານນະນະ ເຮັດຄລິບບໍ່ຄັກບໍ່ແນ່ນອນ ແລ້ວກໍເຮົາລົບຖິ້ມປະມານ ກໍຄືສອງມື້ ເຮົາກໍໄດ້ຄລິບດຽວ. ເລືອກຫຼາຍໂພດ ພໍດີເຮົາສອງຄົນກັບບ່າວເລາະລັດບໍ່ທັນ ກໍຮອກໝໍໃຫຍ່ຂະໜາດ ບໍ່ຢາກສູງປານໃດ ລັດບໍ່ທັນ ໄປໄວຂະໜາດ. ເກືອບຊິໄດ້ຊອຍຈຸພີ່ນ້ອງເອີຍ ເສຍດາຍເລີຍ ຄັນໄດ້ນີ້ຊອຍຈຸແຊບໆໂລດ. ມາແຕ່ລະເທື່ອ ບາງມື້ກໍເຫັນໃນຮອກໝໍ. ເສຍດາຍ ໄກ່ປ່າຂັນແລ້ວພີ່ນ້ອງເອີຍ. ຍິງໄກ່ປ່າແລ້ວ. ເສຍດາຍເລີຍພີ່ນ້ອງ. ໂອ້ ຄືບໍ່ຕາຍ. ຂ້ອຍຢູ່ປະມານ 10 ແມັດພີ່ນ້ອງ. ໂອ້ ເສຍດາຍອີ່ຫຼີ ເບິ່ງໜ້າຂົນນີ້ ມີແຕ່ຂົນໄກ່ໝົດເລີຍ ເຕັມພີ່ນ້ອງເອີຍ ນີ້ ນີ້. ໂອ້ ຄັ້ງແລກຂອງເດືອນເລີຍ ທີ່ວ່າຍິງໄກ່ບໍ່ຕາຍ. ຂ້ອຍໄລ່ຈັບບໍ່ທັນພີ່ນ້ອງ ໄປຕາຍບ່ອນອື່ນແນ່ນອນໄກ່ນີ້. ສັງເກດເບິ່ງ ຂົນເຕັມເລີຍ ຜູ້ ຂົນ. ຂ້ອຍຄິດວ່າມັນຕາຍແລ້ວນະ ປຸບໆໆ ນີ້ ລູກກັດ ຢູ່ໃສ ລູກກັດໃຫຍ່ຢູ່. ຕົວຜູ້ເດ້ ບໍ່ແມ່ນຕົວເມຍ. ເສຍດາຍອີ່ຫຼີ ນີ້ ຂົນເຕັມພີ່ນ້ອງເອີຍ. ຕົວເອງຄິດວ່າລຽບຮ້ອຍແລ້ວ ຂ້ອຍຍິງແລ່ນ ພໍດີມັນກໍໄປບໍ່ທັນ ເຫັນແຕ່ຄົນ. ມາຮອບນີ້ສັງເກດເບິ່ງ ເຮົານີ້ຈົນແກງຫົວເລີຍ. ເກັບເຄື່ອງກ່ອນ ແລ້ວເຮົາຄ່ອຍຂຶ້ນໄປອີກ ແລ້ວກໍຫາຕໍ່ອີກ. ພໍດີໂຊກດີຈິງໆ ພີ່ນ້ອງເອີຍ ພໍໝ່ອງໄຮ່ສຸກ ເມື່ອຍຫາແລ້ວໄກ່ ຈັກໄປຕາຍຢູ່ໃສ. ເສຍດາຍເລີຍ ໝັ້ນໃຈເກືອບ 100% ຄິດວ່າໄດ້ແນ່ນອນ. ໄກ່ປ່າຍິງແບບຕິດກັນໂລດຍິງ. ໝ່ອງໄຮ່ໃຫຍ່ ຕອນແລງໆ ຈັກໜ້ອຍ ກະຮອກມາຫຼາຍຈັກໜ້ອຍ. ນີ້ພີ່ນ້ອງ ນີ້ໝ່ອງໄຮ່ໃຫຍ່ ໃຫຍ່ຂະໜາດ. ໝ່ອງໄຮ່ໃຫຍ່ ແຕ່ວ່າລັກສະນະມັນຢາກແຂງໆ ໜ້ອຍໜຶ່ງ. ນີ້ ເຫັນບໍ່? ຕອນແລງໆ ນີ້ ເພາະວ່າຕອນເຮົາຂຶ້ນມາເຫັນຂີ້ເຫັນ ຂີ້ເຫັນມັນຂີ່ຕາມທາງ ເຫັນມັນກິນໝາກໄຮ່ ບໍ່ພາດແນ່ນອນຈັກໜ້ອຍ ໄດ້ຍິງແນ່ນອນເຫັນ. ດຽວເອົາຕົ້ນໄມ້ເອົາຫຍັງ ແລ້ວກໍເຮົາສຸມຍິງກະຮອກຕອນແລງກ່ອນກັບໄກ່ປ່າ ດຽວຈັ່ງມາ ຈັກໜ້ອຍມັນມາອີກໄກ່ປ່ານະ. ພໍດີຫາຕັດໄມ້ແລ້ວ ຕັດໄມ້ບັງໄວ້. ເຂດນີ້ໄກ່ປ່າໄກ່ຂວາມີພີ່ນ້ອງ ແລ້ວກໍຮອກໝໍ ເຫັນ ສັດໃຫຍ່ສັດນ້ອຍມີທຸກສິ່ງທຸກຢ່າງມີໝົດນະ. ແຕ່ວ່າຕອນຂຶ້ນເຮົາກໍພໍຮອກໝໍຢູ່. ສັງເກດເບິ່ງມັນກິນອີ່ມແລ້ວ. ຕອນນີ້ເວລາ 4 ໂມງ 5 ໂມງ ກໍຮອກຕອນເຊົ້າ ຫຼືວ່າຕອນທ່ຽງປະມານນີ້. ນາຍພານເດືອນເຄີຍໄດ້ກໍຮອກໝໍ ໄດ້ປະມານເຈັດແປດໂຕແລ້ວ. ຕອນເຮົາຍັງບໍ່ໄດ້ສ້າງຢູທູບ ຂ້ອຍໄດ້ຫຼາຍກໍຮອກໝໍ. ບັດສ້າງມາປະມານສີ່ໂຕ ສາມໂຕນັ້ນແຫຼະ ປະມານນີ້ແຫຼະ ເຮົາກໍຈຳບໍ່ໄດ້ພີ່ນ້ອງ. ດຽວຕິດຕາມຊົມຕອນແລງໆ. ໄດ້ຍິນສຽງນົກເປົາກຳລັງມາແລ້ວພີ່ນ້ອງ. ນົກເປົາຕອນແລງ ຕອນທ່ຽງ ຕອນເຊົ້າ ກະຮອກມາແນ່ນອນ ກະຮອກຈັກໜ້ອຍ. ມາແລ້ວ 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 ມາແລ້ວ. ໂອ້ໂຫ ມາແລ້ວ ມາແລ້ວ ມາແລ້ວ. ກະຮອກໝໍພີ່ນ້ອງເອີຍ. ບໍ່ຄິດບໍ່ຝັນເລີຍວ່າຊິມາຕອນແລງໆ ເພາະວ່າຕອນເຮົາຂຶ້ນມາເຮົາເຫັນໂຕໜຶ່ງ. ນີ້ພີ່ນ້ອງ ກະຮອກໝໍ ກະຮອກໂຕໃຫຍ່. ນີ້ ໃຫຍ່ຂະໜາດພີ່ນ້ອງເອີຍ ໃຫຍ່ສຸດເລີຍ. ຈຸ ຊອຍຈຸ. ຕາຍອີກຕອນແລງໆ ກະຮອກມາແນ່ນອນ. ພີ່ນ້ອງ ໃຫຍ່ ໃຫຍ່ທີ່ສຸດເລີຍ ສ່ຳນີ້ແຫຼະໃຫຍ່. ນົກເປົາ ກະຮອກ ແຖວໆນີ້ແຫຼະ ແຕ່ວ່າຍັງບໍ່ເຂົ້າມາ. ກະຮອກກໍໄດ້ຍິນສາມໂຕ ແຕ່ວ່ານົກເປົາຫຼາຍ ຍັງບໍ່ມາເລີຍ. ມາແລ້ວ ມາແລ້ວ. ໝານເພີ່ມອີກ ກະຮອກນ້ອຍໂຕໜຶ່ງ. ເສຍດາຍໂຕໜຶ່ງ ຍິງຖືກຢູ່ແຕ່ບໍ່ຕາຍ. ຕອນນີ້ບ່າວເລາະມາຫາເຮົາແລ້ວ. ບ່າວເລາະຢູ່ພາກເບື້ອງນັ້ນ ເຮົາຢູ່ເບື້ອງນີ້. ເບື້ອງນັ້ນສອງໂຕກະຮອກ ເຮົາບໍ່ໄດ້ຍິງ ຍິງແຕ່ເບື້ອງນີ້ພີ່ນ້ອງ. ແລະເຮົາແບບສັນຍາກັບບ່າວເລາະ ຫ້າມຍິງຕ່ຳ ຍິງສູງປະມານ 10 ປາຍແມັດປະມານນີ້ ຍິງຕ່ຳຢ້ານອັນຕະລາຍ. ຍັງຕາຍອີກກະຮອກ ສຽງກະຮອກແຖວໆນີ້ແຫຼະ ບໍ່ກ້າເຂົ້າ. ງ່າເບື້ອງນັ້ນກໍເຫັນສອງກະຮອກ ໃຫ້ບ່າວເລາະຢູ່ເບື້ອງນັ້ນອີກ ຖ້າຍິງເຫັນ ແລະກະຮອກຕອນແລງແບບນີ້ ເຫັນມັນມາແນ່ນອນຈັກໜ້ອຍ. ນົກເປົາບໍ່ກ້າມາເລີຍ ນົກເປົາ ນົກເປົາຢ້ານແລ້ວ. ຫາເກັບເຄື່ອງກ່ອນພີ່ນ້ອງ ເຫັນບໍ່ເຂົ້າ. ຖ້າເຮົານອນເຝົ້າ 100% ຫຼືວ່າ 1000% ແນ່ນອນ ເຫັນເຂົາ ເຫັນຂີ້ຍັງໃໝ່ຢູ່ແຖວໆນີ້ ແຕ່ວ່າຢ້ານບ່າວພາງເພິ່ນຢ້ານ ແລ້ວກໍໜຶ່ງມາເພິ່ນຖ້າ ເພາະວ່າເຮົາໃຫ້ບ່າວພາງເພິ່ນມາຮັບເອົາ. ຕອນໄປບ່າວພາງໄປສົ່ງ ແຕ່ວ່າທີມງານເຮົາເດີນທາງກັບ ບໍ່ມານຳທີມງານສາມຄົນນັ້ນແຫຼະພີ່ນ້ອງເອີຍ. FC ມາໃໝ່ເພິ່ນຢາກມາທ່ຽວປ່າ ແລ້ວກໍເລີຍບໍ່ໄດ້ ບໍ່ມານ. ມາບ່າວເລາະເກັບເຄື່ອງ ດອງເກະຊະເນຍ ເກັບເຄື່ອງກ່ອນພີ່ນ້ອງເອີຍ ເສຍດາຍອີ່ຫຼີ. ເຄື່ອງຂອງກໍໝົດ ຄັນບໍ່ນອນຕໍ່ອີກໜຶ່ງຄືນ ໄດ້ແນ່ນອນເຫັນນຳບໍ່ເລາະ ໃສ່ກະເປົາ. ໄດ້ຫຍັງແດ່ສອງມື້ນີ້? ຈຳພວມ ຈຳແຈ່ວໄດ໋ ຄົນບໍ່ໝານໄດ໋. ສັງເກດເບິ່ງ ບໍ່ໝານນຳເມຍແຫຼະຄົນ. ຄືຊິໃຫຍ່ເນາະ ກະຮອກເນາະ. ໃຫຍ່ ໂຕໜຶ່ງຍິງພາດບໍ່ຖືກ ຈັກໄປທາງໃດແລ້ວ. ເຫັນບໍ່ລາຍມັນ? ເສຍດາຍ ຄັນໄດ້ເບິດສອງໂຕຄັກເນາະ. ໂຕໜຶ່ງບໍ່ທັນໄດ້ຍິງ ກະຮອກໝໍ. ແນວໃດເຮົາກັບເນາະ ບໍ່ຢາກເຂົ້າເລີຍ ຍັງບໍ່ກິນເຂົ້າທ່ຽງເລີຍພີ່ນ້ອງເອີຍ. ພໍດີຊິເລາະກັບອີກ ຕອນນີ້ເດືອນແຈ້ງພີ່ນ້ອງ ລົງໄປຈັກໜ້ອຍ ການບາງແຖວໆເຮົາເຄີຍໄດ້ ແລ້ວກໍເຄີຍພໍ້. ດຽວຕິດຕາມຊົມ ຊິໝານອາຫານເພີ່ມຫຼືບໍ່ພີ່ນ້ອງ. ຂີ້ສອງບ່ອນເລີຍ ຍັງປຽກ ຍັງເຫັນຮອດນ້ຳຍ່ຽວ ຂີ້ເຫັນມັນກິນໝາກໄຮພີ່ນ້ອງ ນີ້ ຍັງປຽກຂະໜາດເລີຍນີ້ ນີ້ ມັນກິນໝາກໄຮ ເສຍດາຍກັບກ່ອນ ຄັນບໍ່ນີ້ບໍ່ພາດແນ່ນອນ. ເອົາໄວ້ມື້ໜ້າພີ່ນ້ອງເອີຍ ເອົາໄວ້ໂອກາດໜ້າອີກ. ຕອນນີ້ບ່າວເລາະຍັງໄປຫາວໍ ເພິ່ນເຮັດເສຍແລ້ວ ຈັກໄປຕົກຢູ່ໃສເພິ່ນວ່າ ພໍໄປໝົດມື້ເພື່ອຊິໄດ້ ເພື່ອຊິພໍ ບໍ່ໄດ້ແຫຼະບ່າວເລາະພີ່ນ້ອງເອີຍ ເພິ່ນຈັບວໍສອງມື້ໄປເຮັດຕົກ ຈັກບ່ອນໃດບ່ອນໃດ ເຮົາບໍ່ຈື່ຄືກັນ. ເພິ່ນວ່າຊິໂທຫາບ່າວຜາງ ຫາກະເຫັນ ຈັກໄປຕົກຢູ່ໃສ ມື້ເນາະ ຈັ່ງນຳເນາະ ນຳຜ່ານ ຫາກິນເຂົ້າກ່ອນພີ່ນ້ອງເອີຍ ມື້ນີ້ນຳບໍ່ໄຫວ. ພໍດີເລີຍ ມື່ນ ລັດກະຮອກຕອນເຊົ້າເລີຍ. ລັດກະຮອກຕອນເຊົ້າ ມັນກິນໝາກນີ້ ຫຼືວ່າເອົາໄປການປະມານ 12 ໂມງ 1 ໂມງປະມານນີ້. ພໍແນ່ນອນເຫັນ ບໍ່ໄດ້ແລ້ວຄົນແບບນີ້. ຢາກໂທບ່າວພາງ ໂອ້ ດຽວນີ້ ຈັກມັນໄປໃສແລ້ວ ດຽວນີ້ຕົກຕ່ຳອີ່ຫຼີ ດວງບໍ່ຂຶ້ນເນາະ. ຫາກິນກໍປະມານສອງສາມມື້ ເພິ່ນບໍ່ໄດ້ ໂຕດຽວກໍບໍ່ໄດ້. ຍອມ ຍອມ ບໍ່ໃຫ້ກິນເຂົ້າແຫຼະ ອົດເຂົ້າ ອົດເຂົ້າ ສະແໜງນຳເມຍນະ ເຫັນບໍ່ລາຍມັນ. ພໍບາງໂຕໃຫຍ່ພີ່ນ້ອງເອີຍ ຈຸດນີ້ແຫຼະມັນຢູ່ນີ້ ສອງເທື່ອຂ້ອຍເຫັນສາຍຕາມັນ ແຕ່ບໍ່ທັນໄດ້ຍິງ ເສຍດາຍຂະໜາດ. ຈັກໄປບິນຕົ້ນໃດແລ້ວ ມາກັບພານໃໝ່ ອ້າຍພາ ທີມງານເຮົາໄດ້ໂຕໜຶ່ງ ມາແລ້ວ ຍິງແລ້ວ. ໂອ້ ເສຍດາຍເລີຍ ຍິງບາງໂຕໃຫຍ່ອີກແລ້ວ. ເຫັນມັນບິນບໍ່ເລາະ? ມັນບິນແລ້ວພີ່ນ້ອງ. ໂອ້ ສົມພໍດອກບາງນີ້ ມັນກິນໝາກໄຮພີ່ນ້ອງນີ້ ໝາກໄຮໃຫຍ່ ບາງກິນໝາກໄຮ. ຍິງບາງພີ່ນ້ອງ ບາງໂຕໃຫຍ່ ສາມເທື່ອເບິ່ງ ແລ້ວກະເຮົາແບບເລືອກຍິງໃຫ້ມັນລົງ ບໍ່ຄ່ອຍລົງເລີຍ ມັນຢູ່ສູງ ເອົາບໍ່ໄດ້. ສູງກໍປະມານ 70-80 ແມັດ ປະມານນີ້ແຫຼະ. ໂອ້ ພີ່ນ້ອງເອີຍ ເບິ່ງນະ ໝາກໄຮສຸກແລ້ວນີ້. ໂອ້ໂຕ ກຳລັງສຸກພີ່ນ້ອງເອີຍ ເຕັມເລີຍແຖວໆນີ້ນະ ເຕັມ ມີແຕ່ໝາກໄຮໝົດນີ້ ໝາກໄຮສຸກ. ຕອນເຮົາຂຶ້ນມາເຮົາບໍ່ໄດ້ເບິ່ງ ຖ້າເບິ່ງນີ້ກໍຮອກເຂົ້າແນ່ນອນ. ໝາກໄຮສູງແບບນີ້ ບາງໃຫຍ່ບາງນ້ອຍ ເຫັນນີ້ອອກຫາກິນຕາມດິນແລ້ວເດ້ ບໍ່ໄດ້ຂຶ້ນ. ໂອ້ ພີ່ນ້ອງເອີຍ ໂພດວ່າໝາກໄຮນີ້ເຕັມ ເຕັມຂະໜາດເລີຍນີ້ ເຕັມຄາຣາເບວເລີຍນີ້. ຍັງໃໝ່ເລີຍບາງກິນພີ່ນ້ອງ. ປີກາຍເຮົາກໍໄດ້ຫຼາຍໂຕນີ້. ລົງມາຮອດບ່ອນແລ້ວ ບ່າວພາງເພິ່ນມາຮັບ ເມື່ອຍພີ່ນ້ອງເອີຍ. ຍິງບາງບໍ່ໄດ້ ເສຍດາຍບາງໂຕໃຫຍ່ນັ້ນແຫຼະ. ພໍດີມາຮອດໄຟສາຍໝົດ ບາງກິນໝາກໄຮ. ຕອນນີ້ບ່າວພາງເພິ່ນເຜົາກະຮອກ ເຮັດລາບບໍ່ ບ່າວເລາະ? ໄປນຳພານບ່າວເລາະແຕ່ເຊົ້າໆແລ້ວ ມື່ນບ່າວເລາະໄດ້ພານ ເພິ່ນໄດ້ຍິງພານແຕ່ວ່າບໍ່ຕາຍ. ໄດ້ຫາມແນ່ນອນມື່ນນຳບ່າວເລາະ. ຢາກເຂົ້າພີ່ນ້ອງເອີຍ ຍັງບໍ່ໄດ້ກິນເຂົ້າທ່ຽງເລີຍ. ກິນເຂົ້າເຊົ້າກັບເຂົ້າແລງ ຢູ່ປ່າບໍ່ຄ່ອຍຢາກປານໃດ. ຢູ່ບ້ານສາມສີ່ເທື່ອກິນເຂົ້າເດ້ ນາຍພານກໍໄດ້ ແຕ່ວ່າມາປ່ານີ້ບາງມື້ເທື່ອໜຶ່ງກິນເຂົ້າ. ໂອ້ ຮ້ອນພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນ. ຝີມືບ່າວພາງ ຄັ້ງແລກຂອງເດືອນເລີຍ ຝີມືເພິ່ນ. ລືມ ມື້ເຊົ້ານີ້ປີ້ງປາ ພໍດີ ພໍດີ ບ່າວພາງໃສ່ຜັກເລີຍ. ຢາກໄດ້ຈັກໜ້ອຍ ນ້ຳໝົດພໍດີແຫຼະ ສົດນ້ຳເມື່ອຍໆ. ໃສ່ໝົດເລີຍຜັກ ແກງນົກ ບໍ່ແມ່ນ ແກງກະຮອກ. ໂອເຄ ພໍດີເລີຍ ປຸງເລີຍ. ມາເດີພີ່ນ້ອງ ກິນເຂົ້ານຳກັນ ກິນເຂົ້າແລງ. ຂໍອະນຸຍາດມົວໆແດ່ກ້ອງ ຍັງບໍ່ທັນໄດ້ຊື້ດອກພີ່ນ້ອງ ຊື້ຢູ່ລັດຊະດາ ຈັກຢູ່ໃສເຂົາເຈົ້າຊື້ນະ ສ່ວນເຮົາຊື້ບໍ່ເປັນ. ມາພີ່ນ້ອງ ກິນແກງກະຮອກນຳກັນ. ນີ້ ແຊບບໍ່ແຊບ ຈ້ຳແຈ່ວກໍແຊບຢູ່ປ່ານະບໍ່ເລາະ. ໂອ້ ມື້ ມາ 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 ກິນເຂົ້າພີ່ນ້ອງ. ມື້ອື່ນສົງໄສຊອຍຈຸແນ່ນອນ. ບໍ່ເລາະເພິ່ນຍິງຜ່ານ. ສະບາຍດີ. ເປັນຈັ່ງໃດ ໄປສົ່ງເຂົາເຈົ້າ ເຂົາເຈົ້າເມືອແລ້ວ ຮອດໃສແລ້ວ? ຮອດແກ້ງລີນ ແລ້ວກໍລົງທາງອີກເດ້. ໄປສົ່ງປະທີມງານສາມຄົນບໍ່ໝານ. ມາ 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 ບໍ່ຫຼາຍ. ມາພາເມຍເຂົ້າປ່າເນາະ. ນົກຫຼຽວຕົວໜຶ່ງບໍ່ຕາຍຍ້ອນບໍ່ເລາະ ເປັນສະແໜງນຳເມຍນັ້ນແຫຼະ. ເກືອບປວມ. ລະວັງລົດໄປປ່າໄປດົງ ໄປໃຫ້ເມຍຈັບປືນ. ໄດ້ແລ້ວ ໄດ້ບັງກັນ. ອັນນັ້ນວ່າໄປໂທໃໝ່. ເອົາທາງຄັກແລ້ວ ຕ້ອງປຸງ ບໍ່ລະທາງໂຕ. ໄປນຳແຕ່ເຊົ້າແລ້ວມື້ນຳບໍ່ເລາະ. ບໍ່ເລາະເຮັດເຮຍໂທລະສັບ ຫຼືວ່າວໍ ຕາຍແລ້ວ ບໍ່ກັບບ້ານແລ້ວ ເຈົ້າເຮັດເຮຍ ໄປຫາໃຫ້ພໍ່ນະ. ພໍດີແຫຼະ ເມຍບໍ່ໃຫ້ກິນເຂົ້າ ເຮັດເຮຍຂອງຂ້ອຍ. ບໍ່ ຄ່າແພງເນາະ. ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ກໍຮອກໝໍ້ເມືອພາກເມືອຕອນຄອບຄົວຢູ່ບ້ານນັ້ນແຫຼະ ເຮັດລາບແລ້ວກໍແບ່ງປັນ ຕັກເປັນຖ້ວຍ. ເວົ້າຢອກຊື່ໆພີ່ນ້ອງ ບໍ່ເລາະ ແທ້ຈິງເພິ່ນເຮັດວໍນະຕົກ ຈັກໄປເຮຍໃນໃສ ແລ້ວກໍຕອນເຊົ້າມື້ພາກັນໄປເຝົ້າກະຮອກກິນໝາກໄຮເລີຍ ໄປລັດເຊົ່າເລີຍນະ. ຖືວ່າມາລອບນີ້ຄຸ້ມຄ່າຢູ່ ໄດ້ສັດໜ້ອຍ ແຕ່ວ່າກິນອີ່ມ. ນີ້ 2 ໂລປາຍ ຊິເຂົ້າ 3 ໂລພີ່ນ້ອງ. ໄດ້ຂອງຝາກແລ້ວ ເສຍດາຍບໍ່ໄດ້ບາງພີ່ນ້ອງເອີຍ ຖ້າໄດ້ບາງນີ້ມ່ວນກວ່ານີ້ອີກ. ຕອນນີ້ຫາບ່ອນນອນກ່ອນ ລອບດຶກແລ້ວພີ່ນ້ອງ ເບິ່ງໂມງກ່ອນ ຈັກໂມງກ່ອນ ເບິ່ງໂມງ 10 ໂມງ 10 ໂມງ ຫາກໍກິນເຂົ້າທ່ຽງ ກິນເຂົ້າແລງເລີຍ ອາບນ້ຳ ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ຫາບ່ອນນອນແລ້ວກໍອາບນ້ຳ ອາກາດມັນຮ້ອນເຢັນ. ຍັງຢູ່ກັບບ່າວເລາະ ແລ້ວກໍບ່າວພາງ ຢູ່ກັບທີມງານ ກໍສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນ, ກ່ອນອື່ນໝົດຕ້ອງຂໍຂອບໃຈພໍ່ແມ່ພີ່ນ້ອງຜູ້ຕິດຕາມ ແລະ ເປັນກຳລັງໃຈໃຫ້ທຸກຄລິບ, ເບິ່ງໂຄສະນາ, ເບິ່ງຄອມເມັນໂດຍມາຕະຫຼອດພີ່ນ້ອງ. ໃນຜ່ານເດືອນບໍ່ໄດ້ຕອບຄອມເມັນກໍຂໍໂທດຂໍອະໄພນຳເດີ. ບາຍ.